ອະດີດ. ຄຳກຳມະໃດ ມື້ໜ້າຈະໄດ້ຮຽນເລີຍ ຄຳກຳມະໃດທີ່ລົງທ້າຍດ້ວຍ SH CH SH GH ເຮົາຊິຕື່ມຄຳວ່າ ES ລົງໄປເນາະ. ມື້ໜ້າຈະໄດ້ຮຽນ ແຕ່ວ່າແປຫາຂຽນຮອດນີ້ ຂຽນຮອດໂຕ H ນີ້ແລ້ວກໍພໍ. ມັນແປວ່າເບິ່ງ ເບິ່ງໂທລະທັດ ເບິ່ງໜັງ. ແຕ່ເຮົາໃຊ້ຄຳວ່າເບິ່ງຄົນເບິ່ງຫຍັງບໍ່ໄດ້ເດ້. ເບິ່ງຄົນເຮົາໃຊ້ຄຳວ່າ look. I'm looking my mother ຂ້ອຍກຳລັງເບິ່ງແມ່ຂອງຂ້ອຍ. I'm looking my room. I'm looking my girlfriend ຂ້ອຍກຳລັງເບິ່ງແຟນຂ້ອຍ. ບາດນີ້ຕໍ່ໄປເດ້ something ບາງສິ່ງບາງຢ່າງ. ສົມມຸດຂ້ອຍຕ້ອງການຢາກຮູ້ບາງສິ່ງບາງຢ່າງກ່ຽວກັບໂຕຂອງເຈົ້າກໍ I wanna know about something. I wanna know something about you. ຮະ I wanna ຫຍັງ? I wanna know something about you. I want I know. I wanna know. I wanna know. Wanna, wanna know. I wanna ເນາະ. I wanna know ໂອເຄ. Wanna ຫຍໍ້ມາຈາກ ແບບ want to ຕ້ອງການເນາະ ແບບ wanna ໃສ່ຕ້ອງການ. On ນີ້ແປວ່າຢູ່ເທິງ. I wanna something. Something ບາງສິ່ງບາງຢ່າງ. Do something ເຮັດບາງສິ່ງບາງຢ່າງ. ໃຫ້ເຂົ້າໃຈ ເຈົ້ານາຍຮຽນເຂົ້າໃຈແຮງມ່ວນພາສາອັງກິດ. ໂອເຄ ຕໍ່ໄປ on ນີ້ແປວ່າຢູ່ເທິງ. ຢູ່ເທິງຫວາ? ຢູ່ເທິງ. ຕໍ່ໄປຈະໄດ້ຮຽນ on in ຢູ່ເທິງ ຢູ່ລຸ່ມ ຢູ່ທາງຊ້າຍທາງຂວາ ຫຼັກການໃຊ້ມັນກໍມີອັງກິດ. ຕໍ່ໄປ before ຄືຕົວເກົ່າເນາະ. Every ຄຳວ່າ every ແປວ່າທຸກໆ member ນີ້ສະມາຊິກ ສະມາຊິກທຸກໆຄົນ. Every member, everybody, everyone, everything. Member ລ້າໆເລີຍ ຄັນບໍ່ແປວ່າແມ່ນຢູ່ໃສ? Member ນີ້ແປວ່າສະມາຊິກ. ເຊັ່ນວ່າສະມາຊິກໃນຄອບຄົວນີ້ member in the family. ແປສະເພາະຄຳວ່າ every ນີ້ກໍ every ແປວ່າທຸກໆ. Every ຕິ? Every ອອກສຽງໄວ ເຮົາບໍ່ໄດ້ອອກສຽງວ່າ every ເດ້. ເອົາ ເອົາສຽງ every ອັນນີ້ອອກສຽງວ່າ every. Member ນີ້ແປວ່າສະມາຊິກ M E M B E R. ຄັນມີ member ຕະກີ້ນີ້ຢາກຮຽນອີ່ຫຼີ ພາສາອັງກິດນີ້ມີຈົວລຸ້ນອ້າຍ ລາວເກັ່ງອີ່ຫຼີ ລາວວ່າ ຖ້າພວກເຈົ້າຢາກຮຽນກໍຈ້າງຂ້ອຍເດີ ຊົ່ວໂມງໜຶ່ງ M100 ສອງຂວດ. ຫາເກັບເງິນຊື້ M100 ໃຫ້ລະ ໃຫ້ລາວສອນຢູ່ວັດເດ້ ຢາກຮຽນແຮງ ລາວກໍສອນ. Family ນີ້ຄອບຄົວ Family ການອອກສຽງແຕ່ລະຄົນ ບໍ່ຕົວຢ່າງວ່າຕົວເອງອອກບໍ່ໄດ້ ທຸກຄົນມີໂທລະສັບ. ທຳຄວາມສະອາດເລີຍເນາະ ບອກຄືນ. ຕໍ່ມາ does ນີ້ແປວ່າເຮັດ ນີ້ມັນໄປກັບຮູບທີສາມ ມັນມີ do does ນະເນາະ. Does ນີ້ແປວ່າເຮັດ ກະທຳ D O E S does. ເອົາ does ໃຫ້ມັນ. All ນີ້ແປວ່າທັງໝົດ. ລາວເຮັດວຽກບ້ານທັງເບິດແລ້ວນະ. ຄືແມ່ຂ້ອຍນີ້ເຮັດວຽກເຮືອນ ວຽກເຮືອນທັງໝົດນີ້ລາວເປັນຄົນເຮັດ. Housework ນີ້ແປວ່າວຽກເຮືອນນະ ບໍ່ແມ່ນວຽກບ້ານນະ. ຖ້າເປັນ homework ນີ້ແຕກຕ່າງກັນນີ້. Homework ນີ້ວຽກບ້ານທີ່ຄູອາຈານໃຫ້ເຮົາ. Housework ນີ້ແປວ່າວຽກເຮືອນ ວຽກເຮືອນກໍມີການລ້າງຖ້ວຍຄົວກິນ ປັດກວາດເຮືອນຊານ ອັນນີ້ວຽກເຮືອນ. ຊັກຄອກຊັກເຄື່ອງນີ້ ເບິ່ງແຍງດູແລກັນ ວຽກເຮືອນນັ້ນນະ. ຕັດໄມ້ດັງໄຟຫຍັງຕ່າງໆ ວຽກຢາວວຽກເຮືອນ. This see. ຕໍ່ມາ ອັນນີ້ຮູ້ແລ້ວເນາະ ແປວ່າຫຍັງ? Like ນີ້ແປວ່າມັກ Clean ນີ້ແປວ່າອະນາໄມ. ຮະ? ອະນາໄມ ອອກສຽງຄຳວ່າ clean. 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 Clean ກໍໄດ້ clean ກໍໄດ້. Clean. Clean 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 ອອກສຽງ clean ກໍໄດ້. Clean ນີ້ແປວ່າອະນາໄມ. ອັນນີ້ເຮືອນເນາະ. ເດ້ ຍັງອັນນັ້ນເດ້. Dish ນີ້ແປວ່າຖ້ວຍ. ຖ້ວຍຫວາ? D I S ກໍຄືວ່າມັນມີຫຼາຍຖ້ວຍ ເຮົາລ້າງຖ້ວຍລ້າງຫຍັງກໍມີຫຼາຍອັນຖ້ວຍ. ອອກສຽງຄຳວ່າ dishes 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 ອອກສຽງ. I love so much ແປວ່າຫຼາຍ. ໃຊ້ຄຳວ່າຫຼາຍຕົວນີ້ມັນແຕກຕ່າງຄຳວ່າ ເຈົ້າໜ້າທີ່ ໄດ້ຍິນບໍ່ ພາສາອັງກິດມີຄຳວ່າ very much, so much, too much, the most ແປວ່າຫຼາຍໝົດ. ແຕ່ວ່າຄຳວ່າ so much ນີ້ເປັນສິ່ງທີ່ນັບບໍ່ໄດ້ ຄືເຮົາຮັກແມ່ເຮົານີ້ ຫາສິ່ງໃດປຽບບໍ່ໄດ້ຫຼາຍທີ່ສຸດ. ຖ້າເຮົາໃຊ້ຄຳວ່າ very, very ນີ້ແປວ່າຫຍັງ? ເຮົາສາມາດນັບໄດ້ ເຮົາຮັກສ່ຳໃດສ່ຳໜຶ່ງ. ແຕ່ເຮົາໃຊ້ຄຳວ່າ so much ນີ້ແປວ່າຮັກແທ້ຮັກວ່າ ຮັກຫຼາຍ ເອົາແທ້ເອົາວ່າ. ເຊັ່ນວ່າ I love you so much, I love you so much, do you know? ອັນນັ້ນແບບຄວາມໝາຍປະໂຫຍກນີ້ແບບເຮົາຮັກເອົາແທ້ເອົາວ່າ ຮັກແບບແກ້ສະລິບໃຫ້ເລີຍນະ. ຕົວຢ່າງເນາະ can ນີ້ verb to can ແມ່ນບໍ່? Say ນີ້ແປວ່າເວົ້າ that ນີ້ ຄຳວ່າ say that ນີ້ແປວ່າເວົ້າວ່າ say that ນີ້ແປວ່າເວົ້າວ່າ. ເອົາສະເພາະ say ຄຳດຽວນີ້ແປວ່າເວົ້າ ແຕ່ມັນລວມເຂົ້າກັນນີ້ແປວ່າ say that. ເຮົາຊິວ່າເວົ້ານັ້ນນີ້ບໍ່ໄດ້ເດ້ say that ນີ້ແປວ່າເວົ້າວ່າ say that. ນີ້ກໍຕົວເກົ່າ everything in my life. Promise ແປວ່າສັນຍາ I promise ຄືວ່າຂ້ອຍສັນຍາ I promise ຄື promise ນີ້ແປວ່າສັນຍາ I promise I will love you forever. ຂ້ອຍສັນຍາວ່າຂ້ອຍຈະຮັກເຈົ້າຕະຫຼອດໄປ ແຕ່ສຸດທ້າຍກໍເລີກກັນ. ໂອເຄ Promise ແປວ່າສັນຍາ. ຕໍ່ມາ will ນີ້ແປວ່າຈະ ຈະ ແຕ່ເປັນຄຳທີ່ 50% ບໍ່ແນ່ນອນ. I will do. ເປັນຫຍັງເຮົາໃຊ້ will? ເພາະວ່າເຮົາສັນຍາ ບາງເທື່ອເຮົາອາດຈະເຮັດຜິດໄປໃນຄຳສັນຍາ ບາງເທື່ອເຮົາກໍ ເຮົາອາດຈະເຮັດທຸກສິ່ງທຸກຢ່າງເພື່ອແມ່ຂອງເຮົາ ແຕ່ບາງເທື່ອເຮົາອາດຈະເຮັດໃຫ້ເຂົາຜິດຫວັງບາງເລື່ອງບໍ ບາງເລື່ອງເລັກນ້ອຍຕ່າງໆ ອັນນັ້ນເຮົາບໍ່ແນ່ນອນ. ພາສາອັງກິດມີຄວາມໝາຍເດ້ ຖ້າໃຊ້ຄຳວ່າ I promise I am going to do everything for my mother ຄືວ່າ 100% ເຮົາຈະບໍ່ເຮັດໃຫ້ລາວຜິດຫວັງ ແຕ່ໃຊ້ will ນີ້ຄືວ່າ 50-50 ມີບາງເລື່ອງເຮົາກໍເຮັດໃຫ້ເຂົາເຈົ້າຜິດໃຈຜິດຫວັງໄດ້. I love you mom, thank you ຂອບໃຈ. ເປເລ ເປເລ ເປເລຢູ່ຫ້ອງໃດວະ? ຫ້ອງ 4 ວະ? ບໍ່ທັນຮູ້ ເປເລຊັ້ນ 4 ແມ່ນບໍ່? ເປເລຊັ້ນ 4 ຫຼືຊັ້ນ 3? ຊັ້ນ 4 ຫ້ອງສຸດຟ້າ. ຮະ? ຫ້ອງຢູ່ຫຼັກເກົ່າຫັ້ນເດ້. ແລ້ວກໍເຮົາວ່າເຈົ້າ ບໍ່ແມ່ນ she is say that ມັນໃສ່ she say that ແຕ່ເຮົາມາເວົ້າໃຫ້ຄົນອື່ນຟັງ ມັນຈະເປັນ say ເປັນ showed. She showed that you are very ຮະ? ເອົາ ບັດນີ້ຟັງ ອັນນີ້ອ່ານເນາະ ຈັກຮອບໜຶ່ງແລ້ວເຮົາຊິພັກ. ຕອນນີ້ເຮົາຈະເປັນ ເພາະວ່າມັນກໍ 10 ໂມງປາຍແລ້ວ ເຮົາຈະເປັນວຽກບ້ານຂອງອັນຊົ່ວໂມງໂຕນີ້ ວິຊາໂຕນີ້. ແຕ່ລະຄົນຕ້ອງໄປຝຶກອ່ານ ຝຶກແປ. ເອົາໃນ listen together ຟັງພ້ອມກັນເນາະ. Mom is the best ຄືວ່າແມ່ນີ້ເປັນດີທີ່ສຸດສຳລັບເຮົາ. Hello, my name is Mr. Jugo. I'm 20, 20 ຄືເລກ 20, 20 years ເພາະມັນ 20 ຈຳນວນຫຼາຍຕື່ມ s. I'm 20 years old. Today I would like to tell you about my mom. My mother is the one who I love most in my life. Her name is Chantha. She is very smart and pretty. She has long hair. Her eyes are big. And she has a really nice smile. She sometimes helps me with my homework. She is good at cooking and she cooks very yummy. She usually read a book or watches something on TV before bed. ໃນພາສາອັງກິດນອນນີ້ຫຼາຍຢ່າງ before bed, before go to bed, before go to sleep ສາມຄຳພຸ້ນນະ. She loves me and every member in the family. She does all the housework. I like to help her clean the house and do dishes. I love my mom so much. I can say that my mother is everything in my life. I promise I will do everything for my mother. I love you, mom. Thank you. ໂອ້ຍ ຝຶກອ່ານເດີ. ໂອເຄ ມື້ນີ້ເຮົາຊິພັກເທົ່ານີ້. ມີຫຍັງຖາມກໍຖາມ ຖາມແລ້ວກໍຊິພັກຜ່ອນ. ອ່ານຍາກ ຮຽນ